ເກີດອີ່ຫຍັງຂຶ້ນກັບນ້ອງພອນເອື້ອຍໃພ້ຂອງຕຸນເອ? ມີຊາວເນັດບາງກຸ່ມບອກວ່ານ້ອງພອນເນລະຄຸນເຈ້ນ້ອງ. ເລື່ອງລາວເປັນໄປເປັນມາຄືແນວໃດ? ຂ້ອຍຈະພາທຸກຄົນໄປວິເຄາະກັນແລ້ວກັນ. ສະບາຍດີ FC ແຟນຄລັບ ມາພົບມາພໍ້ກັນຕອນເຊົ້າ ເປັນຄລິບແລກແຫກໝານ ແຕ່ວ່າເປັນເລື່ອງຂ່າວຄາວທີ່ວ່າບໍ່ຄ່ອຍດີປານໃດຕໍ່ຄອບຄົວຜູ້ທີ່ປະສົບໄພ, ຄອບຄົວຜູ້ທີ່ຜົວຍັງຕິດຢູ່ ແລະ ກະລວມໄປເຖິງຄອບຄົວບຸກຄົນຄົນໜຶ່ງເນາະ ທີ່ເປັນໜຶ່ງໃນຫ້າຄົນທີ່ລອດອອກມາ, ປັດຈຸບັນນີ້ກະໂດນສັງຄົມໂຈມຕີຢ່າງໜັກໜ່ວງເລີຍທຸກຄົນເອີຍ. ຜູ້ໜຶ່ງກະໂດນສັງຄົມເບື້ອງຕໍ່ຕ້ານເຈ້ນ້ອງຖະຫຼົ່ມຢ່າງໜັກ, ຜູ້ໜຶ່ງກະໂດນ FC ແຟນຄລັບຂອງເຈ້ນ້ອງຖະຫຼົ່ມຢ່າງໜັກ. ຕ່າງຝ່າຍຕ່າງຢືນຄຽງຂ້າງກັນ, ຈະຢືນຂ້າງໃດກະຖືວ່າບໍ່ລອດ, ຕ້ອງເປັນກາງເທົ່ານັ້ນຈຶ່ງຈະຖືກຕ້ອງ, ເປັນສິ່ງທີ່ຖືກຕ້ອງ. ແລ້ວເລື່ອງລາວມັນເປັນໄປເປັນມາຄືແນວໃດ ຈຶ່ງວ່າດຶງຄອບຄົວຜູ້ປະສົບໄພລາກເຂົ້າໄປຢູ່ໃນວົງລ້ອມ, ທ່ານຜູ້ຊົມເອີຍ? ເລື່ອງມັນກະມີຢູ່ວ່າເລື່ອງເງິນບໍລິຈາກນັ້ນລະ, ເລື່ອງເງິນບໍລິຈາກຫັ້ນລະ, ຕ້ອງຍອມຮັບວ່າຄັນບໍ່ມີເຈ້ນ້ອງບໍລິຈາກ, ຄອບຄົວຜູ້ປະສົບໄພສອງຄອບຄົວນັ້ນກໍຈະບໍ່ໄດ້ເງິນຮອດຂະໜາດນັ້ນ. ແຕ່ຖາມວ່າຄອບຄົວເຂົາເຈົ້າຜິດບໍ່ເນາະ ທີ່ບໍ່ເຮັດຕາມຄຳຂໍຮ້ອງຂອງ FC ແຟນຄລັບຂອງເຈ້ນ້ອງ? ກະບໍ່ຜິດ, ບໍ່ຜິດ. ແລະ ຈຸດເລີ່ມຕົ້ນມັນເປັນໄປເປັນມາຄືແນວໃດ? ຈຸດເລີ່ມຕົ້ນກະຄືວ່າເນາະ ມີຄົນໄປຂຸດຄົ້ນທວງເງິນເນາະ, ມີຄົນບອກວ່າເຈ້ນ້ອງນັ້ນເອົາເງິນໃຫ້ສອງຄອບຄົວນັ້ນບໍ່ຄົບ. ອັນນີ້ຄືຈຸດເລີ່ມຕົ້ນ ຈຶ່ງເລີ່ມການເປີດໂປງກັນ ແລ້ວກະມີຫຼັກຖານຄັກແນ່ເນາະ, ມີຫຼັກຖານຄັກແນ່. ເພິ່ນກະຈົກຫຼັກຖານອອກມານູ້ນນີ້ນັ້ນແຫຼະທ່ານຜູ້ຊົມ. ແລ້ວໃນທີ່ສຸດເຈ້ນ້ອງກໍອອກມາຮ້ອງຫົ່ມຮ້ອງໄຫ້ ບອກວ່າໄດ້ຈົກເງິນຕົນເອງໂອນໃຫ້ກັບຄອບຄົວທີ່ປະສົບໄພລຽບຮ້ອຍແລ້ວ. ຄັ້ງທີສອງນີ້ຫຼາຍກວ່າຄັ້ງທຳອິດຫັ້ນເປັນເທົ່າໂຕ. ກະຄິດວ່າມັນຊິຈົບໃດ໋ ແຕ່ວ່າເລື່ອງມັນບໍ່ຈົບຫັ້ນຕິລະບາດນີ້. ມີ FC ຂອງເຈ້ນ້ອງບາງຄົນໃດ໋ ບາງທ່ານ ຄອມເມັນໄປຫານ້ອງພອນ, ຄອມເມັນໄປຫາເອື້ອຍໃພ້ຂອງຕຸນເອ ບອກວ່ານະ ນ້ອງນ້ອງເສຍສະຫຼະໃຫ້ເຈົ້າຂະໜາດນີ້ນະ, ຫາເງິນມາບໍລິຈາກໃຫ້ເຈົ້າໄດ້ຫຼາຍຮ້ອຍຂະໜາດນີ້, ເຈົ້າຄວນຈະໂອນເງິນນ້ຳໃຈໃຫ້ລາວແດ່ຈັກໜ້ອຍໜຶ່ງ ວ່າຊັ້ນເດ. ບາງຄົນກໍເຖິງບອກລະບຸເລີຍວ່າ ໂອນຢ່າງໜ້ອຍໆກໍ 50 ລ້ານໃຫ້ເພິ່ນ ເພື່ອເປັນນ້ຳໃຈ ສິນນ້ຳໃຈໃຫ້ເພິ່ນ ວ່າຊັ້ນເດ. ອັນນີ້ເຈ້ນ້ອງບໍ່ກ່ຽວນະ, ເຈ້ນ້ອງນີ້ຕັ້ງໃຈເນາະ ຮັບບໍລິຈາກເພື່ອຈະເຮັດເພື່ອສັງຄົມ, ເຮັດເພື່ອສອງຄອບຄົວນັ້ນ. ແຕ່ວ່າເຈ້ນ້ອງ ອັນນີ້ບໍ່ໄດ້ແມ່ນແນວຄິດຂອງເຈ້ນ້ອງ, ອັນນີ້ແນວຄິດຂອງ FC ແຟນຄລັບບາງຄົນບາງທ່ານຊື່ໆ, ກໍດ້ວຍຄວາມເປັນຫ່ວງເປັນໃຍ ເພາະວ່າເຈ້ນ້ອງກໍຖືກສັງຄົມປະນາມບໍ່ແມ່ນນ້ອຍໆຫັ້ນນະເນາະ. ກໍມີຫຼາຍຄົນນະຄອມເມັນລັກສະນະແບບນີ້, ລັກສະນະຄືຄອມເມັນແບບນີ້ຄື ແມ່ນຢູ່ວ່າເຈົ້າຫວັງດີກັບເຈ້ນ້ອງ, ແຕ່ເຈົ້າເປັນການບີບບັງຄັບທາງອ້ອມໃຫ້ກັບຜູ້ຮັບບໍລິຈາກ, ໃຫ້ກັບຄອບຄົວຜູ້ປະສົບໄພ. ຄັນກໍລະນີວ່າເຂົາບໍ່ເອີ່ຍ, ເຂົາບໍ່ເຕັມໃຈໃຫ້ ແລ້ວໄປສະເໜີແນະນຳແບບນີ້ນະ, ມັນເຮັດໃຫ້ຜູ້ທີ່ຮັບເງິນນີ້ທຸກໃຈ. ໃນເມື່ອເຂົາທຸກໃຈ, ເຂົາບໍ່ມີທາງອອກ, ເຂົາກໍອາດຈະໄປປຶກສາຫາລືກັນກັບບາງຄົນທີ່ເປັນຄູ່ກໍລະນີກັບເຈ້ນ້ອງໂດຍກົງ. ບາດນີ້ມັນກໍເລີຍເຮັດໃຫ້ເລື່ອງມັນບານປາຍຂຶ້ນມາເດ້ບາດນີ້. ເລື່ອງນີ້ບໍ່ຈົບ. ຄັນກໍລະນີວ່າ FC ແຟນຄລັບເຈ້ນ້ອງບໍ່ໄປຄອມເມັນແບບຊັ້ນນະ, ເລື່ອງລາວມັນກໍຊິຈົບໄປແລ້ວ. ຄູ່ກໍລະນີຂອງເຈ້ນ້ອງຫັ້ນນະ ກໍອາດຈະຢຸດໄປແລ້ວ. ເຈ້ນ້ອງກໍຊິກັບຄືນມາສູ່ຈຸດເດີມ, ມາທຳມາຫາກິນ. ແຕ່ສຳພັດວ່າດ້ວຍຄວາມຮັກຂອງ FC ແຟນຄລັບຂອງເຈ້ນ້ອງ ຮັກຫຼາຍເກີນໄປ, ກໍເລີຍໄປຄິດແທນເຈ້ນ້ອງ, ແຊັດໄປຫາ, ຄອມເມັນໄປຫາ. ບັດນີ້ຄູ່ກໍລະນີເຈ້ນ້ອງກະລາວຫຼິ້ນເຟສຢູ່ແລ້ວ, ລາວຫຼິ້ນບ້ານຟ້າຢູ່ແລ້ວ, ຫຼິ້ນໂຊຊຽວຢູ່ແລ້ວ, ເຂົ້າໄປເຫັນຄອມເມັນນັ້ນ ກະດຶງຄອມເມັນນັ້ນມາເປີດໂປງ. ແລ້ວບັດນີ້ນ້ອງພອນກະໄດ້ມີການແຊັດໂອ້ລົມກັນກັບຄູ່ກໍລະນີ ເຈ້ນ້ອມຫັ້ນ ກໍເລີຍມີການດຶງເອົາຕົວນັ້ນມາໂພສຂຶ້ນ ຫຼັງຈາກທີ່ມີ FC ແຟນຄລັບເຈ້ນ້ອມ ເຂົ້າໄປແນະນຳ ເຂົ້າໄປບອກໃຫ້ໂອນເງິນຄ່າສິນນ້ຳໃຈໃຫ້ກັບເຈ້ນ້ອມ ລາວກໍເລີຍວ່າໄປປຶກສາຫາລືກັນກັບຝ່າຍກົງກັນຂ້າມບາດນີ້ ປຶກສາຫາລືກັບຝ່າຍກົງກັນຂ້າມ ລາວເຮັດແນວນີ້ຜິດບໍ່? ກໍບໍ່ໄດ້ຜິດໃດ ບໍ່ໄດ້ຜິດ ບໍ່ໄດ້ຜິດ. ລາວຈະໃຫ້ບໍ່ໃຫ້ມັນຂຶ້ນກັບໃຈຂອງລາວ ແລ້ວກໍ FC ແຟນຄລັບກໍບໍ່ມີທາງທີ່ຈະໄປບີບບັງຄັບໄດ້. ອັນນີ້ໄປບີບບັງຄັບ ຄັນກໍລະນີວ່າເຮົາຊ່ວຍເຫຼືອຄົນແລ້ວ ຄົນຄົນນັ້ນຕ້ອງເອົາສິນນ້ຳໃຈໃຫ້ເຮົານີ້ ຫ້ວຍ ໂທ້ ຂ້ອຍກໍຊິເຮັດຄືກັນແລ້ວ ຫຼາຍຄົນກໍຊິເຮັດແລ້ວ ແນວນີ້ກໍບໍ່ຕ້ອງພາກັນທຳມາຫາກິນແລ້ວເວີຍ. ຜູ້ໃດເປັນອິນຟລູເອນເຊີກໍບໍ່ຕ້ອງທຳມາຫາກິນ ບໍ່ຕ້ອງຄ້າຂາຍແລ້ວ ເປີດລະດົມບໍລິຈາກຢ່າງດຽວແລ້ວ. ຄັນກໍລະນີວ່າຜູ້ໄດ້ຮັບບໍລິຈາກໄດ້ເງິນຈັກ 300 ເຮົາກໍຊິໄດ້ 50 ລ້ານຊີ້ ຫ້ວຍ ຄັນຜູ້ດັງໆ ເຂົາກໍໄດ້ເປັນຕື້ ຕື້ໜຶ່ງພວກເຈົ້າຊິໄດ້ເທົ່າໃດ? ຕື້ໜຶ່ງກໍມີ 300 ຈັກເທື່ອ ເຮົາກໍຊິໄດ້ເປັນຮ້ອຍລ້ານຕໍ່ຕື້ໜຶ່ງ. ຫ້ວຍ ອິນຟລູເອນເຊີດັງໆ ກໍບໍ່ຈຳເປັນຕ້ອງທຳມາຫາກິນ ເປີດບໍລິຈາກຢ່າງດຽວ ເປີດຮັບບໍລິຈາກມາແລ້ວກໍເອົາເງິນໄປໃຫ້ຜູ້ຍາກຈົນນັ້ນ ຜູ້ຍາກຈົນກໍເອົາເງິນມາໃຫ້ເຮົາຊີ້ 300 ຕໍ່ 50 ລ້ານ ມັນກໍບໍ່ແມ່ນແນວແລ້ວ. ມັນກໍບໍ່ແມ່ນແນວ. ເຈ້ນ້ອມຄືເປີດຮັບບໍລິຈາກ ຄືຕັ້ງໃຈ ມີຈິດໃຈບໍລິສຸດຢາກຈະຊ່ວຍເຫຼືອເຂົາ ແລ້ວສິ່ງທີ່ເຂົາຈະໂອນຄືນໃຫ້ເຈ້ນ້ອມເປັນສິນນ້ຳໃຈຫັ້ນ ມັນກໍຂຶ້ນກັບຄວາມເພິ່ງພໍໃຈຂອງເຂົາ. ເພາະກ່ອນໜ້ານີ້ເຈົ້າກໍບໍ່ໄດ້ຕັ້ງຂໍ້ແລກປ່ຽນກັບເຂົາ. ຂ້ອຍຮັບເງິນບໍລິຈາກມາໃຫ້ເຈົ້າ ເຈົ້າຕ້ອງໂອນເງິນສິນນ້ຳໃຈໃຫ້ຂ້ອຍເດີ ບໍ່ໄດ້ຕັ້ງແບບນີ້ນຳກັນໄວ້. ທ່ານຜູ້ຊົມ ດຽວນີ້ກໍແບ່ງກັນເປັນສອງພັກສອງພວກເດ້. ພວກໜຶ່ງກໍຍັງເຂົ້າຂ້າງ FC ເຈ້ນ້ອມ, ພວກໜຶ່ງກໍເຂົ້າຂ້າງນ້ອງພອນ. ປັດຈຸບັນນີ້ກາຍເປັນຄູ່ກໍລະນີໃໝ່ໄປແລ້ວ, ທັງໆທີ່ມັນຊິຈົບແລ້ວ, ແລ້ວກໍພາກັນມາເຮັດແບບນີ້ ກໍເຮັດໃຫ້ເຈ້ນ້ອມເດືອດຮ້ອນອີກຕື່ມ. ຕ້ອງຢ້ຳເດີວ່າ ເລື່ອງໂຕບັນຫາຜິດກັບນ້ອງພອນນີ້ ເຈ້ນ້ອມບໍ່ກ່ຽວນະ, ບໍ່ແມ່ນແນວຄິດຂອງເຈ້ນ້ອມ. ແຕ່ມັນກໍຕ້ອງດຶງເຈ້ນ້ອມ ລາກເຈ້ນ້ອມເຂົ້າໄປໃນວົງອີກຮອບໜຶ່ງ ເພາະເປັນ FC ແຟນຄລັບຂອງເຈ້ນ້ອມ. ອັນນີ້ແຫຼະເຂົາເອີ້ນວ່າຮັກກັນ, ຮັກກັນຫຼາຍ, ຫ່ວງກັນຫຼາຍ, ກໍເລີຍໄປຄິດແທນ, ໄປຄອມເມັນ. ພວກເຈົ້າກໍຮູ້ ຍິ່ງໄປຄອມເມັນ ຍິ່ງເຂົ້າທາງອີກຝ່າຍໜຶ່ງ, ຍິ່ງເຂົ້າທາງອີກຝ່າຍໜຶ່ງ. ຫຼືຄົນໄປຄອມເມັນຫັ້ນ ອາດຈະບໍ່ແມ່ນ FC ແຟນຄລັບຂອງເຈ້ນ້ອມກໍເປັນໄດ້. ອາດຈະເປັນອີກກຸ່ມໜຶ່ງທີ່ຫວັງສ້າງກະແສ, ທີ່ບໍ່ຢາກໃຫ້ກະແສໂຕນີ້ມັນງຽບໄປ, ຢາກໃຫ້ມີປະເດັນດຣາມາຊັດກັນຕຸ້ມຕ້າມຕື່ມ ເພື່ອຈະໄດ້ຫາຊ່ອງວ່າງເອົາໂຕນີ້ມາເປັນປະເດັນຊັ້ນນາ ທ່ານຜູ້ຊົມເອີຍເນາະ. ກໍຂໍໃຫ້ເລື່ອງລາວເຫຼົ່ານີ້ຈົບໄປດ້ວຍດີກໍແລ້ວກັນເດີ. ບໍ່ຢາກໃຫ້ຄອບຄົວຜູ້ປະສົບໄພ, ຄອບຄົວຜູ້ສູນຫາຍມາຕົກຢູ່ໃນວົງລ້ອມນີ້. ດຽວມັນຊິແກ່ຍາວ ແລ້ວເຂົາເປັນປະຊາຊົນຕາດຳໆ. ທຸກມື້ນີ້ກໍຍັງເຫັນລາວໂພສ, ເຫັນນ້ອງພອນໂພສຢູ່ ນອນບໍ່ຫຼັບ, ນອນບໍ່ຫຼັບ, ຄິດຫຍັງບໍ່ອອກຢູ່, ເປັນຫ່ວງເລື່ອງຜົວເສຍຊີວິດໄປ. ຍັງບໍ່ພໍ ຍັງມາຕົກຢູ່ໃນວົງລ້ອມຂອງປະເດັນດຣາມາເລື່ອງນີ້ຢູ່ ທ່ານຜູ້ຊົມ. ເອົ້າ ຈະເປັນແນວໃດ ເລື່ອງລາວນີ້ຈະສືບຕໍ່ແນວໃດ ກໍຊິຕິດຕາມຢ່າງໃກ້ຊິດກໍແລ້ວກັນ. ຫວັງວ່າທຸກຄົນຈະໃຈເຢັນ ແລ້ວກໍຈົບລົງໄວໆກໍແລ້ວກັນເດີ. ຢ່າສູ່ໄປຕໍ່ລໍ້ຕໍ່ຖຽງກັນເນາະ. ໂຕອິນຟລູເອນເຊີເຂົາບໍ່ຢາກຕໍ່ລໍ້ຕໍ່ຖຽງແລ້ວ, ແຕ່ວ່າມີ FC ແຟນຄລັບຫັ້ນ ພະຍາຍາມຢາກຕໍ່ສູ້ທວງຄືນຄວາມຍຸຕິທຳໃຫ້ລາວ. ມັນຍິ່ງແກ່ຍາວໄປຕິກໆ. ຄັນຮັກອິນຟລູເອນເຊີ ພວກເຈົ້າຕ້ອງຢຸດເຊົາ ພາກັນໄປເຮັດວຽກອື່ນຊະດີກວ່າເດີ ດ້ວຍຄວາມເປັນຫ່ວງເປັນໃຍ. ສຳລັບຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນທຸກຄົນ. ສະບາຍດີ.